ມາລົມ. ເອົ້າ ພີ່ນ້ອງ ມື້ນີ້ເດີນທາງເຂົ້າປ່າ ຫຼັງຈາກພັກຜ່ອນໄດ້ 7-8 ມື້ ພີ່ນ້ອງເອີຍ ເນື່ອງຈາກວ່າຝົນຕົກ. ມື້ນີ້ເຂົ້າຈອບເບິ່ງກັບດັກໝູປ່າໂຕເຮົາໃສ່ໄວ້ແລ້ວ ພີ່ນ້ອງ ເຮົາໃສ່ໄວ້ຫຼາຍມື້ແລ້ວ ເປັນ 10 ກວ່າມື້ບໍ່ໄດ້ມາ ເວົ້າງ່າຍໆຊະ. ຝົນຕົກ ພີ່ນ້ອງເອີຍ ລົດຈັກກໍປະຢູ່ລຸ່ມ ບໍ່ສາມາດຂຶ້ນມາໄດ້ ພີ່ນ້ອງເອີຍ. ເອົ້າ ແລ້ວກໍສະບາຍດີ FC ທັງຜູ້ເກົ່າ ແລະ ຜູ້ໃໝ່ ທັງຜູ້ຢູ່ໃກ້ ແລະ ຢູ່ໄກ ພີ່ນ້ອງເອີຍ ທັງຜູ້ເກົ່າ ແລະ ຜູ້ໃໝ່ ທັງຜູ້ງາມ ແລະ ຜູ້ຂີ້ຮ້າຍ ທັງຜູ້ສູງ ແລະ ຜູ້ຕ່ຳ ທັງຜູ້ດຳ ແລະ ຜູ້ຂາວ ທັງຜູ້ແກ່ ແລະ ຜູ້ໜຸ່ມ ຄືເກົ່າຫັ້ນແຫຼະ. ຄົນຜູ້ເກົ່າກໍຕ້ອງເວົ້າແບບເກົ່າ ພີ່ນ້ອງເອີຍ. ແຕ່ວ່າຖ້າວ່າໝູຖືກກັບດັກກໍຊິບໍ່ເປັນຫຍັງດອກ ເນື່ອງຈາກວ່າຝົນຕົກ ພີ່ນ້ອງ. ແຕ່ວ່າມານີ້ກໍຍັງມືດຄຶ້ມຢູ່ເດີ. ໂອ້ ຍັງມືດຄືເກົ່າ ພີ່ນ້ອງເອີຍ. ໂອ້ ມັນຄອມເທື່ອດຽວ ເທື່ອແລ້ວເລີຍ. ແຕ່ມັນຂາດ. ຊຸດເກົ່າມັນດູດກິນອັນເກົ່າ ຫົວມັນເກົ່າ. ລົບມາເລີຍພີ່ນ້ອງເອີຍ. ຝົນກໍຕົກຢູ່ພີ່ນ້ອງ ມັນຕົກແບບແລ່ນກາຍເລີຍ. ຍັງຄືເກົ່າ. ໂອ້ຍ ຍັງໜໍ່ຢູ່. ກຳລັງນັ້ນ. ໂອ້ຍ ມັນຍັງໜໍ່ຢູ່. ບໍ່ຖືກ. ຍັງອີກສາມຫຼັງຢູ່ເທິງ. ຖ້າວ່າເຮົາໃສ່ອີກສອງເທື່ອ ຖ້າບໍ່ຖືກມັນຈະຍ້າຍເລີຍເທື່ອນີ້. ຫຼັງນັ້ນມັນຢຽບ ໂອ້ຍ ຊິເປັນເຫັນເປັນໄກ່ແຫຼະ. ມັນ ຝົນກໍມາໜ້ອຍໜຶ່ງເນາະ ທັງຝົນທັງລົມ ລົມແຮງເລີຍ. ໂອ້ ເຮົາຕ້ອງຄ່ອຍໄປ ຢ້ານວ່າໝູຖືກພູດໃສ່ເວນເດ້. ໂອ້ຍ ຍັງຢູ່. ກັບເຂົ້າ ຖ້າມັນເຂົ້າກິນມັນບໍ່ເກົ່າ ຖືວ່າເປັນເລື່ອງແລ້ວ. ບໍ່ເກົ່າມັນກິນຈົນໝົດເລີຍ. ລົມ ທັງຝົນທັງລົມມາແລ້ວ ບໍ່ຖືກ. ມັນຄົບຊຸດກ່ອນ ເຮົາບໍ່ທັນ ຈະໄກ ຈະໄກ ພີ່ນ້ອງເດ້ ມັກເປັນກັງຫັນລົມ. ເນົ່າ ເລິກລົມ ພີ່ນ້ອງເອີຍ. ກີດໃນຫົວປວກ ເປັນ ລົມແຮງເລີຍເນາະ. ຄ່ອຍເລາະຕາມທາງເລີຍພີ່ນ້ອງເອີຍ. ເຂົ້າໄປບ່ອນນົກບັກໜຶ່ງເລີຍ ແລ່ນໂຕບັກໃຫຍ່ພີ່ນ້ອງ. ໂອ້ ເສຍດາຍແຮງ ມາແຕ່ຫຼຽວເບິ່ງນົກ. ຈັກໜ້ອຍຊິເນາະ ກ່ຽວໆ ຫາເລາະແຈກກະຮອກເລີຍພີ່ນ້ອງ ແບບຊິບໍ່ເລື່ອງດອກ. ຖ້າວ່າມີໝູກໍບໍ່ໄດ້ດອກ ມັນລົ້ມ. ຊິເລາະກ່ຽວລົງພຸ້ນແຫຼະ ຊິລອງແຈກກະຮອກທາງນີ້ກ່ອນ. ແຕ່ເກົ່າຜ່ານມັກຂະໜາດເລີຍ. ຢາກເລາະໄປໂຊກົກໄມ້ໃຫຍ່ ລົມແຮງ. ກະຮອກອອກເລີຍ. ແຕ່ມັນເຮັດແປ້ນມັນ ບໍ່ກ້າໄປດອກ ແຖວນີ້ມີແຕ່ກັບຄົນໝົດແຖວນີ້. ເອີຍ ກັບບອກນີ້. ເຮົາຄິດວ່າມີແຕ່ເຮົາໃສ່ ວ້າຍ ຫຼາຍຂະໜາດ ຄົນຫຼາຍຂະໜາດນີ້ເນາະ. ນີ້ຄືຊິເຂົ້າໄດ້ ຖືກ ບາງທີຖືກເຫັນ ສຽງມັນກັດກິນຍອດແຄມ. ມັນກັດກິນຢູ່ໃນ ແຕ່ເຮົາບໍ່ໄດ້ຕ້ອງມັນດອກ. ເລາະມາຮອດຫ້ວຍເນາະ ເບິ່ງ ມືດພົນ. ເຮົາຍ່າງແຕ່ບໍ່ລະວັງ ກັບຄົນຫຼາຍອີ່ຫຼີ ກັບແທ້. ໂອ້ຍ ບໍ່ໄຫວດອກ ສັ່ນຂະໜາດນະ. ເປັນຖຽງເກົ່າເຂົາ. ຍັງເບິດ. ເປັນຖຽງເກົ່າເຂົາ ເບິ່ງແຫ້ວເຂົາສຸດດົງເລີຍ ແຕ່ເຂົາບໍ່ໄດ້ມາ ຄືຊິເຂົ້າປ່າເລີຍ. ນີ້ສັງເກດໃບໄມ້ປົ່ງ ມີຄັນແຫ້ວ. ສັງເກດວ່າເຂົາບໍ່ໄດ້ມາ ສັງເກດກໍຮູ້. ແຖວຈະກັບເຂົ້າແຖວນີ້ ເອີຍ ເຈີເໝືອງມັນແລ້ວບາດນີ້ ເອີຍ ອັນຕະລາຍ. ເຮີ້ຍ ໄດ້ໝົດທາງ ໂອ້ຍ ຂໍອະນຸຍາດເດີພີ່ນ້ອງ ເຮັດແລ້ວ ອຸ້ຍ. ເຈີທາກພີ່ນ້ອງເອີຍ ຫຼາຍເນາະ ເຕັມໝົດທີ່ ມັນກັດເຮົາຈັກເທົ່າໃດໂຕລະ ເຮີ້ຍ ປົບອອກກ່ອນ ດັກຫຼາຍໂຕນະ. ເໝືອງມາແລ້ວແຖວນີ້. ໄອເລີຍພີ່ນ້ອງເອີຍ ກະຮອກ ໂອ້ ມັນເຂົ້າມາ ມັນກະເຫິງນະ ໂອ້ ຄືຊິບໍ່ພາດດອກ ໄອເລີຍ ໂອ້ຍ ປົບທາກແດ່ພີ່ນ້ອງເອີຍ ມານັ່ງກຽດກະຮອກ ພໍດີເຂົ້າເລີຍ. ພຸ້ນ ເຮົາໄອແຕ່ເທິງພຸ້ນລະ ນີ້ ເປັນກະຮອກເຖິກນະ ເຂົ້າສາ ນີ້ ບັກໃຫຍ່ ກະຮອກສອງ ພຸ້ນ ໄອແຕ່ເທິງພຸ້ນລະ ນີ້ ບັກໃຫຍ່ ກະຮອກ ນີ້ ກະຮອກເຖິກອີ່ຫຼີ ຄືເຂົາວ່າເດ້ ກະຮອກເຖິກ ມາແລ້ວ ມາແລ້ວ. ເຮົາຊິເລາະຕັບຈ່າຍລົງພຸ້ນເລີຍ ໂອ້ຍ. ແຖວນີ້ທາກຫຼາຍເລີຍ. ບໍ່ເຫັນ ເອີ ໄອໃສ່ປຸ່ມທີສອງ ແລ່ນຕະຕະລົງມາແລ້ວ ມັນໂດດບໍ່? ບໍ່ເຫັນ. ໄອໃສ່ບັກໜຶ່ງເນາະ ບໍ່ໄດ້ຊ້ຳ ມັນຫົກໄປເລີຍ ຈັກຕົກຢູ່ໃສ ໂອ້ຍ ບືນຂຶ້ນອີກ ໂອ້ ໂຕ. ໄປຖືກທາງ ລົມ ເອີ. ລົມແຮງເລີຍເນາະ. ບໍ່ເຫັນໝູ ບໍ່ຂວາມທາງເລີຍ. ໂອ້. ໂອ້ຍ ບໍ່ລອດດອກ. ເຮົາຊິເລາະຂຶ້ນໄປເທິງ ລົມແຮງພີ່ນ້ອງເອີຍ. ເຮົາຫຼົບລົງມາລຸ່ມອີກບັດນີ້. ເຮົາຊິມາດັງໄຟເຮັດກິນກ່ອນ. ບໍ່ໄດ້ກິນເຂົ້າແຕ່ເຊົ້າພີ່ນ້ອງເອີຍ. ໄອໃສ່ກະຮອກມື້ໜຶ່ງນີ້ ໂອ້ຍ ບໍ່ຖືກ. ນີ້ເຮົາເຄີຍມານອນກັບບ່າວຜູ້ໄທເທື່ອໜຶ່ງ ເທື່ອໜຶ່ງ ບັດເຮົາກິນແລບນີ້ ຢູ່ນີ້ແຫຼະ ເຮົາກິນແລບນີ້. ກະຕຸກນ້ຳເຮົາກໍຍັງ ຊຸດກ່ອນມາແລ່ນກັບບ່າວຜູ້ໄທນີ້ແຫຼະ. ເຮົາຊິມາດັງໄຟ ຊິປີ້ງກະຮອກກ່ອນພີ່ນ້ອງ. ກິນເຂົ້າກ່ອນຈັ່ງຍ່າງໄດ້. ແຕ່ຫຼາຍຄົນກໍວ່າເປັນຫຍັງໄປປ່າມີແຕ່ກິນຢ່າງດຽວ. ມັນກິນໄດ້ມັນກໍຍ່າງໄດ້ພີ່ນ້ອງເອີຍ. ເອົາຟືນດັງກ່ອນ. ຝົນຕົກເລີຍວ່າພູດມາ ເພື່ອຊິດັງໄຟໄດ້ບໍ່ແມ່ນງ່າຍພີ່ນ້ອງເອີຍ. ໂອ້ ລຸກແລ້ວ ເລາະຈຽກເບິດມື້ ເຈັດແປດພົມພີ່ນ້ອງເອີຍ. ເຂົ້າແຕ່ສອງພົມ ພົມສຸດທ້າຍໄອບັກໜຶ່ງນີ້ບໍ່ຖືກ ພ້າວໂພດ. ໄຟກໍລຸກຄັກແລ້ວ. ເອົາ ພີ່ນ້ອງຜູ້ໃດທີ່ບໍ່ກິນປີ້ງກະຮອກກໍບໍ່ວ່າກັນເດີ ຫຼາຍໆຄົນກໍບໍ່ໄດ້ກິນດອກ. ນີ້ພີ່ນ້ອງ ໃຜແດ່ເຄີຍກິນຜັກ ກິນໄດ້. ນີ້ເປັນໃບກະດອນປ່າເດີພີ່ນ້ອງເອີຍ ລົດຊາດຜາດໆ ຫຼາຍໆຄົນກໍບໍ່ທັນເຄີຍກິນພີ່ນ້ອງເອີຍ ເບິ່ງຄັກໆ ໃບກະດອນປ່າ ສຸດຍອດ ກິນໄດ້. ເປັນກະຮອກເຮົາ ໂອ້ ພົນກໍ ໂອ້ຍ ໜາແລ້ວ. ຝົນບໍ່ມາ. ລືມກິນກ່ອນເຈົ້າທີ່ລະ. ແລ້ວຝົນຊິມາແລ້ວບາດນີ້. ເອົາ ເຈົ້າປ່າເຈົ້າເຂົາເອີຍ ແມ່ນາງນ້ອຍທໍລະນີ ກິນເຂົ້ານຳລູກນຳຫຼານໄດ໋. ໃຫ້ໂຊກໃຫ້ບານ ໃຫ້ເບິ່ງໃຫ້ແຍງ ໃຫ້ສຸກມາໃສ່ແດ່ ໂຕໃຫຍ່ໆ ໃຫ້ສຸກແກ່ໂຕນ້ອຍມາໃຫ້. ແບບເກົ່າແຫຼະ ຕົບຫູກະແລ່ນມາຫາ. ມື້ນີ້ບໍ່ໄດ້ຕັດຫວາຍພີ່ນ້ອງເອີຍ. ຮອກຍຳນີ້ຫຍາບ. ເປັນບໍ່ໝົດເນາະ. ປົກກະຕິເຮົາກໍບໍ່ມອດກໍໄດ້ດອກພີ່ນ້ອງ ເນື່ອງຈາກວ່າຊ່ວງນີ້ຝົນຕົກ ແຕ່ເຮົາຕ້ອງມອດແບບຊ້ອມໄວ້ ຢ່າລືມຊຸດໜາຍາມແລ້ງນະ. ເຮົາພັກຜ່ອນໜ້ອຍໜຶ່ງພີ່ນ້ອງເອີຍ ກໍພໍແຕ່ໄດ້ກິນພີ່ນ້ອງເອີຍ ໄດ້ກະຮອກໂຕໜຶ່ງ ໄອໃສ່ກະຮອກ 2 ບາດ ບາດສຸດທ້າຍຜິດພາດ ໄອ ພ້າວໂພດ ຄັນແມ່ນໃຈເຢັນໆ ກໍຊິລຽບຮ້ອຍຢູ່ພີ່ນ້ອງເອີຍ ແບບມັນເຂົ້າມາແລ້ວ ໄອໃສ່ ພໍດີມັນໂດດໃສ່ງ່າໜຶ່ງ ພໍດີໄອເລີຍບາດນີ້ ໂອ້ຍ. ລົມແຮງພີ່ນ້ອງເອີຍ ພັກເບິ່ງໜ້ອຍໜຶ່ງ ພັກຜ່ອນໜ້ອຍໜຶ່ງ ເຮົາຈະຊິຄ່ອຍເລາະລົງລຸ່ມພຸ້ນແຫຼະ ແຕ່ວ່າໝູແຖວນີ້ບໍ່ທັນຂ້າມທາງຊ້ຳ ເຮົາສັງເກດເບິ່ງບໍ່ເຫັນ. ແຕ່ວ່າເຮົາກໍເລາະມາໜຶ່ງນີ້ ວ້າຍ ຖາກພີ່ນ້ອງ ນີ້ໆ ຖາກ ມັນກໍຈັບສອງສາມໂຕ. ເອົາ ພີ່ນ້ອງ ພັກຜ່ອນໜ້ອຍໜຶ່ງ ແຕ່ຊິເລາະລົງລຸ່ມຫາຢູ່ຫາກິນແບບເກົ່າຫັ້ນແຫຼະ.